ອາກາດມື້ນີ້ເທົ່າໃດ? 40 ປາຍອົງສາພີ່ນ້ອງເອີຍ. ຮ້ອນແຮງຈົນເພິ່ນບໍ່ອອກຈາກຄອກ. ໄດ້ຕັດໃບໄມ້ມາໃຫ້ກິນ. ສະພາບມື້ນີ້ຖືວ່າຮ້ອນ ແລ້ວກະຄ່ອນຂ້າງມີລົມເນາະ ມີລົມ ແຕ່ສວຍມາຈົນຮອດບ່າຍແລງ ຍັງມີລົມຢູ່ເນາະ. ອາດຈະເປັນແນວໃດ ຕິດຕາມເບິ່ງມື້ແລງວ່າຈະມີຝົນບໍ່. ເປັດໄກ່ກະຫັນໃຈງາບໆຢູ່ພີ່ນ້ອງເອີຍ. ອອກໄປກະຮ້ອນ ຮ້ອນລະນຳກົ້ນແມ່ບໍ່ໄດ້ພີ່ນ້ອງ ກະເລີຍເຮັດໃຫ້ເພິ່ນບໍ່ອອກໄປ. ໄດ້ຕັດຫຍ້າຕັດໃບໄມ້ມາໃຫ້ກິນ. ຊຸດນີ້ປະມານ 10 ໂຕ 10 ໂຕຕາຍໄປແລ້ວສອງພີ່ນ້ອງເອີຍ ເຫຼືອແປດ ຈັກຊິຍັງຫຼືບໍ່. ຄ່ອນຂ້າງຈະຫຍຸ້ງຍາກ ເພາະວ່າຍາມແລ້ງ ຍາມແລ້ງ ຖືວ່າຮ້ອນແຮງປີນີ້ນະ. ຍາມຝົນໄຄແດ່ນະ ໄກ່ກໍຍັງພື້ປີກຄວາມຮ້ອນນະ. ສອງແອ່ງນີ້ນອນຢູ່ພີ້ ບໍ່ໄຫວວ່າຊັ້ນ. ຈີນແຂ້ວຢູ່ເຊີຍ ກິນນົມອີ່ມລະ ຈີນແຂ້ວເນາະ. ຖືວ່າຮ້ອນຫຼາຍດີ ລີ້ຊົນຢູ່ ຫົ່ມຢູ່. ແຕ່ວ່າຄົນເຮົາກໍເຊັ່ນດຽວກັນນະພີ່ນ້ອງເນາະ. ຮ້ອນແຮງນະ. ບັນຍາກາດຂອງວັນທີ 9 ວັນທີ 9 ເນາະ ເດືອນ 4. ອັນນີ້ເປັນສະແໜນ ມີຕິ່ງຢູ່ ກິນຄືຊິແຊບເພິ່ນກິນນີ້. ໂອ້ຍ ພຸ້ນນະ. ອັນນີ້ຄືກັນ ກິນນີ້ ຄືຊິແຊບແທ້ວ່າ. ອີນີ້ນີ້ ອີ່ມລະ ແຂ້ວເອື້ອງ ຮ້ອນແຮງ ເພິ່ນບໍ່ອອກໄປຫາແມ່ເລີຍ ບໍ່ນຳກົ້ນແມ່ເລີຍ. ອີກໂຕໜຶ່ງຈັກຢູ່ໃສພີ່ນ້ອງເອີຍ ສົງໄສລີ້ຮົ່ມລີ້ຮ້ອນລະ. ອັນນີ້ກິດຈະກຳຍາມແລງໆ ຂອງຜູ້ທີ່ມັກຮັກການກະເສດ ໂດຍສະເພາະການລ້ຽງແບ້ ເປັນການທົດລອງ ເຮົາຈະໄດ້ຮູ້ຈຸດພິເສດຂອງມັນເປັນແນວໃດແນວໃດ. ເຮົາຕ້ອງໄດ້ຕິດຕາມເບິດພີ່ນ້ອງເອີຍ ນັບແຕ່ການກິນ ການຢູ່ ການນັ່ງ ການນອນ ການຮ້ອງ ການເຈັບ ການເປັນເນາະ ເຮົາຈະຕ້ອງກຳໃຫ້ໄດ້. ສະນັ້ນແລ້ວ ບັນດາທ່ານຜູ້ທີ່ມີສັດສາວາສິ່ງຮັກສາ ເບິ່ງແຍງເຂົາເຈົ້າດີໆເນາະ ກະເຮົາເບິ່ງເຂົາ ເຂົາອາດຈະຕອບແທນເຮົາໃນໄລຍະປີທີ 3 ປີທີ 4 ມານະ. ເອົາ ມື້ນີ້ເອົາສ່ຳນີ້ສາກ່ອນ ບັນດາທ່ານເນາະ. ຮ້ອນຫຼາຍ ອາກາດມື້ນີ້ຮ້ອນສົມຄວນ ສົມຄວນເນາະ. ສຳລັບມື້ນີ້ ສະບາຍດີ.